ສະບາຍດີເພື່ອນໆ ຈາກກາລີຟາມເຈົ້າເນາະ. ອັນນີ້ນົກກະຈອກເທດເກີດໃໝ່ເຈົ້າເນາະ. ຊ່ວງນີ້ກໍໄຂ່ກໍເລີ່ມຊິໝົດແລ້ວເດີ ບໍ່ຫຼາຍປານໃດເຈົ້າ. ປັດຈຸບັນນີ້ກໍໄຂ່ໜ້ອຍລົງແລ້ວເນາະ ຖ້າທຽບໃສ່ກັບເມື່ອກ່ອນເນາະ. ອັນນີ້ຫາກໍເກີດໃໝ່ໆເຈົ້າ. ນົກກະຈອກເທດ ຫຼາຍຄົນມີຄຳຖາມວ່າອາດຈະລ້ຽງຍາກບໍ່ເຈົ້າເນາະ. ລ້ຽງງ່າຍເດີເພື່ອນໆເດີ ລ້ຽງຄືເປັດຄືໄກ່ນີ້ແຫຼະເຈົ້າເນາະ. ແຕ່ຫຼັກໆມັນຈະກິນຄ້າຍຄືກັນກັບໄກ່ງວງເຈົ້າ ກິນຫຍ້າປະມານ 60-70% ນີ້ແຫຼະເຈົ້າເນາະ. ຫຍ້າຫວານ ຫຍ້າເນເປຍ ແລ້ວກະຜັກບົ້ງ ຫຼື ພວກແໜແດງ ກິນໄດ້ໝົດເດີເຈົ້າເດີ. ປະສົມອັນນັ້ນ ເຮົາເອົາຫົວອາຫານໝູນ້ອຍໃຫ້ມັນກິນເຈົ້າເນາະ ຫຼືວ່າຫົວອາຫານໄກ່ນ້ອຍ ບາງເຈົ້າກໍດີ ກະປະໃຫ້ມັນກິນ ກິນກໍບໍ່ໄດ້ຫຼາຍປານໃດເຈົ້າ ກະເພາະມັນນ້ອຍ ມັນບໍ່ຄືອັນນັ້ນງົວຄືຄວາຍເຈົ້າເນາະ. ຖ້າເຮົາລ້ຽງອັນນັ້ນຫຍ້າໜຶ່ງອັນນັ້ນ ກະຕ່າແໜ ກະຕ່າຂີ້ເຫຍື້ອເຈົ້າເນາະ ສາມາດລ້ຽງນົກກະຈອກເທດ ຖືວ່າໄດ້ເປັນຫ້າຫົກໂຕພຸ້ນແຫຼະເນາະ. ທາງອາລີຟາມເຄີຍລອງອັນນັ້ນ ຊອຍໃຫ້ມັນກິນເບິ່ງ ຖ້າທຽບກັບງົວນີ້ຖືວ່າກິນບໍ່ອີ່ມຊ້ຳເຈົ້າເນາະ. ກໍຖືວ່າກະເພາະມັນ ຖ້າທຽບໃສ່ງົວໃສ່ຄວາຍນີ້ກໍບໍ່ໃຫຍ່ປານໃດເຈົ້າເນາະ. ອັນນີ້ມັນເກີດໃໝ່ໆຈາກຕູ້ຟັກໄຂ່ອາລີຟາມເດີເພື່ອນໆເດີ. ຜູ້ໃດຢາກໄດ້ກໍຕິດຕໍ່ມາຫາເຈົ້າເນາະ. ລ້ຽງແທ້ຟັກຈິງຢູ່ອາລີຟາມ ບໍ່ວ່າຊິເປັນນົກກະຈອກເທດ ບໍ່ວ່າຊິເປັນການໃຊ້ງານຕູ້ຟັກໄຂ່ນົກກະຈອກເທດ ກໍຟັກອີ່ຫຼີເນາະ ກໍອອກເດີເຈົ້າເດີ. ອັນໃດທີ່ເຊື້ອແຂງແຮງ ເຊື້ອສາມາດເດີນໄປຕໍ່ໄດ້ ມັນກໍອອກດີຢູ່ເຈົ້ານະ. ໜ້າຕາກໍຊິປະມານແບບນີ້ນີ້ລະ ເກີດໃໝ່ໆເຈົ້າ.